ສະບາຍດີ, ໃນຄລິບວິດີໂອນີ້ ພວກເຮົາຈະມາຮຽນຮູ້ 15 ຂໍ້ຫ້າມໃນງານບຸນອອກພັນສາ ປະວໍລະນາ ແລະ ຊ່ວງເຮືອປະເພນີ ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ທີ່ຈັດຂຶ້ນໃນວັນທີ 4 ຫາ 8 ຕຸລາ 2025. ໜຶ່ງ, ຫ້າມບໍ່ໃຫ້ມີການໂຄສະນາທຸກຮູບແບບທີ່ຜິດຕໍ່ກົດໝາຍຂອງ ສປປ ລາວ. ສອງ, ຫ້າມຂາຍ ຫຼື ນຳເອົາອາວຸດທຸກປະເພດ, ລວມທັງພ້າ, ມີດ, ງ່າວ, ໜ້າເກັກ, ສະຖຸນ, ສະໜັບມື, ໂຄມໄຟລອຍ ແລະ ປະເພດມີຄົມຕ່າງໆ ເຂົ້າໄປໃນງານໂດຍເດັດຂາດ, ເວັ້ນເສຍແຕ່ເຈົ້າໜ້າທີ່ທີ່ໄດ້ຮັບອະນຸຍາດ. ສາມ, ຫ້າມນຳເອົາຢາເສບຕິດ, ທາດເບື່ອ, ສານເຄມີທີ່ອອກລິດທາງປະສາດທຸກຊະນິດ, ສິ່ງທີ່ພາໃຫ້ເກີດສຽງດັງເກີນຂອບເຂດ, ບັ້ງກະໂພກ ເຂົ້າມາຈູດ ແລະ ວາງຂາຍໃນງານຢ່າງເດັດຂາດ. ສີ່, ຫ້າມນຳເອົາຜະລິດຕະພັນທີ່ລອກແບບສິ້ນລາວ ຫຼື ເຄື່ອງນຸ່ງລາວນຳເອົາມາຂາຍ, ຈຳໜ່າຍພາຍໃນງານຢ່າງເດັດຂາດ. ຫ້າ, ຫ້າມວາງ ແລະ ຂາຍສິນຄ້າຢູ່ນອກບໍລິເວນຮ້ານເກີນຂອບເຂດທີ່ຄະນະກຳມະການຈັດງານໄດ້ກຳນົດໃຫ້. ຫົກ, ຫ້າມນຳໃຊ້ເຄື່ອງຂະຫຍາຍສຽງໂຄສະນາສິນຄ້າພາຍໃນງານບຸນ ນອກຈາກໄດ້ຮັບອະນຸຍາດຈາກຄະນະຮັບຜິດຊອບງານບຸນ. ເຈັດ, ຫ້າມຂາຍ ແລະ ນຳເອົາຜະລິດຕະພັນວັດທະນະທຳລາມົກ ເຊັ່ນ ແຜ່ນຊີດີ, ຊີດີ, ດີວີດີລາມົກ ແລະ ຮູບພາບລາມົກຕ່າງໆ ເຂົ້າມາວາງຂາຍຢູ່ໃນງານຢ່າງເດັດຂາດ. ແປດ, ຫ້າມຫຼິ້ນການພະນັນທຸກປະເພດ ແລະ ອາລະວາດຕີກັນຢ່າງເດັດຂາດ. ເກົ້າ, ຫ້າມຂາຍເຄື່ອງຊະຊາຍໂດຍບໍ່ໄດ້ຮັບອະນຸຍາດຈາກຄະນະກຳມະການຈັດງານຕະຫຼາດນັດ, ງານບຸນອອກພັນສາ ປະວໍລະນາ ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ປະຈຳປີ 2025. 10, ຫ້າມດື່ມສິ່ງມຶນເມົາເກີນຂອບເຂດ. ຖ້າຜູ້ໃດລະເມີດຈະຖືກເຈົ້າໜ້າທີ່ກ່າວເຕືອນ ຫຼື ນຳຕົວໄປພັກຜ່ອນໄວ້ກ່ອນ. 11, ຫ້າມບຸກຄົນ, ນິຕິບຸກຄົນ, ສຳນັກງານ, ອົງການປົກຄອງບ້ານ ກີດຂວາງການຈັດສັນສະຖານທີ່ວາງສະແດງຂາຍສິນຄ້າຂອງຄະນະກຳມະການຈັດງານຕະຫຼາດນັດ. 12, ຫ້າມຕອກເຫຼັກ ຫຼື ສິ່ງຂອງຕ່າງໆໃສ່ພື້ນທີ່ຢ່າງເດັດຂາດ. 13, ຫ້າມແຈກຢາຍແຜ່ນພັບ ຫຼື ແຜ່ນເຈ້ຍໂຄສະນາສິນຄ້າຕ່າງໆຢູ່ພາຍໃນງານບຸນ. 14, ຫ້າມຜູ້ສຳປະທານສະຖານທີ່ງານບຸນ ມອບສະຖານທີ່ໃຫ້ແກ່ຜູ້ສຳປະທານອື່ນຈັບຈອງຕໍ່ເດັດຂາດ. 15, ຫ້າມມີການໂຄສະນາສິນຄ້າໂດຍການເຕັ້ນໂຊນາງສາວ ແລະ ບໍ່ໃຫ້ມີມິນິຄອນເສີດ. ເປັນແນວໃດສຳລັບ 15 ຂໍ້ຫ້າມນີ້? ເພື່ອນໆສາມາດແລກປ່ຽນຄຳຄິດເຫັນຢູ່ກ້ອງວິດີໂອນີ້ໄດ້ເລີຍ.